ສະບາຍດີ ສະຫວັດດີ Hello everyone. Now I'm here at Phongsali District or Phongsali also province. Yeah, I just got here. I use a sleeping bus to came here. I pay for 150,000 kip, cost about $9. Yeah, and I spend time about almost 9 hours here. So, you know, the way I come is all the mountain. You can look at my clip, first, second, and third, and fourth clip. I record all of them when I travel on the mountain. Okay. So ເນາະ ພີ່ນ້ອງເນາະ, ດຽວນີ້ຂ້າພະເຈົ້າກໍມາຢູ່ເມືອງຜົ້ງສາລີ ແຂວງຜົ້ງສາລີເນາະ, ກໍເປັນມື້ທຳອິດທີ່ຂ້າພະເຈົ້າເຂົ້າມານີ້ເນາະ, ແລ້ວກໍມາໄດ້ໂຮເທວເນາະ, ມາໄດ້ເຮືອນພັກລາຄາ 120,000 ເນາະ, ກໍບໍ່ເປັນຫຍັງເນາະ, ເພາະວ່າຂ້າພະເຈົ້າຢາກຢູ່ສອງສາມຄືນກໍໄດ້, ແຕ່ລາຄາ 100,000 ນັ້ນ ເຂົາເຈົ້າໃຫ້ຢູ່ແຕ່ຄືນດຽວ, ຂ້າພະເຈົ້າກໍເອົາບໍ່ໄດ້ ແລ້ວກໍໄດ້ມາຢູ່ນີ້ເນາະ. ແລ້ວມານີ້ຂ້າພະເຈົ້າກໍໃຊ້ເວລາປະມານ 9 ຊົ່ວໂມງ ພີ່ນ້ອງ, 9 ຊົ່ວໂມງທີ່ຂີ່ລົດ. ທ່ານສາມາດໄປເບິ່ງຢູ່ຄລິບຂ້າພະເຈົ້າໄດ້ເນາະ, ໃນການເດີນທາງຈາກອຸດົມໄຊມາຫາຜົ້ງສາລີເນາະ, ມີຢູ່ເທິງພູປະມານສີ່ຄລິບໜ້ອຍ ຫຼື ຫ້າຄລິບເນາະ, ເພາະວ່າມັນໃຊ້ເວລາເກືອບຮອດ 9 ຊົ່ວໂມງເນາະ ເນາະ. ແຕ່ວ່າລົດກໍຢຸດຫຼາຍ ຢຸດແຕ່ລະບ້ານ ແຕ່ລະບ້ານ ສົ່ງເຄື່ອງສົ່ງຂອງລົງເນາະ. ວ້າວ ເບິ່ງວິວເດີພີ່ນ້ອງນີ້ ເບິ່ງວິວນີ້ ເພາະວ່າຂ້າພະເຈົ້າຮູ້ວ່າ ເມືອງຜົ້ງສາລີນີ້ເນາະ ຫຼືວ່າແຂວງຜົ້ງສາລີເນາະ ເປັນເມືອງທາງເໜືອຂອງລາວ ທາງສຸດທາງເໜືອຂອງລາວເນາະ, ເໜືອສຸດຂອງລາວ. ຈະວ່າຂ້າພະເຈົ້າຫາໂອກາດມາຫຼາຍເທື່ອແລ້ວເນາະ, ເທື່ອນີ້ກໍຂ້າພະເຈົ້າມີໂອກາດໄດ້ມາເນາະ, ເພາະວ່າຄວາມຈຸດປະສົງຂ້າພະເຈົ້າມານີ້ກໍເພື່ອແຂວງຜົ້ງສາລີ ເມືອງເໜືອຂອງລາວ ສຸດເໜືອຂອງລາວເນາະ, ແລ້ວຂ້າພະເຈົ້າກໍມາ. ສະນັ້ນເນາະ ຂ້າພະເຈົ້າຢູ່ວິວນີ້ແລ້ວ ຂ້າພະເຈົ້າພະຍາຍາມຊິໄປຍ່າງໜ້ອຍໜຶ່ງ ເພາະວ່າເວລານີ້ເປັນເວລາຄ່ຳແລ້ວ, ໃຫ້ມັນໄດ້ຄລິບໜຶ່ງ ແລ້ວຂ້າພະເຈົ້າພະຍາຍາມຊິມາອາບນ້ຳນອນ ແລ້ວຊິໄດ້ຍິນມີຜູ້ໃຫ້ຂໍ້ມູນຂ້າພະເຈົ້າ, ມັນກໍມີໜອງຂຽວເນາະ, ມີພູຟ້າ ມີເຂື່ອນນ້ຳງື່ມຢູ່ແຖວນີ້ ແລ້ວກໍມີຕົ້ນໝຽງ 300-400 ປີ, ແຕ່ຂ້າພະເຈົ້າຊິທຳໄດ້ໝົດບໍ່ນັ້ນ, ແລ້ວກໍຈັ່ງພົບກັນໃໝ່ເນາະພີ່ນ້ອງເນາະ. ກໍຕິດຕາມຂ້າພະເຈົ້າໄປຕະຫຼອດ. ການເດີນທາງຂອງຂ້າພະເຈົ້ານີ້ ມີແຕ່ຄົນຊ່ອຍໝົດ, ມີແຕ່ຄົນດີໝົດເນາະ. ສາທຸ ສາທຸ, ເປັນຍ້ອນຂ້າພະເຈົ້ານົບໄຫວ້ເອົາຫັ້ນລະເນາະ. ກໍເບິ່ງວິວໜ້ອຍ, ວ້າວ ເບິ່ງວິວ, ວ້າວ. ເຮົາຊິລົງໄປທາງລຸ່ມໄປຍ່າງເບິ່ງນະເນາະ, ອັນນີ້ຊັ້ນສອງ. ລະເຮືອນພັກທີ່ຂ້າພະເຈົ້າເຊັກອິນກໍແມ່ນເຮືອນພັກແສງພະຈັນ. ວ້າວ ນາມສະກຸນຂ້າພະເຈົ້າເປັນແສງຈັນ. ວ້າວ ຈະແມ່ນໂຊກດີເທົ່ານັ້ນເນາະ, ກະບໍ່ຂີ້ຮ້າຍຂະໜາດເນາະ. ລາຄາ 120,000 ຕໍ່ຄືນ. This is my guest house. I pay for 120,000 kip for a night. It's not bad. Wow, not bad. Yeah, this is almost 6 o'clock. Yeah, almost 6 o'clock. ໂຕນີ້ເນາະ ຍ່າງຂຶ້ນໄປເທິງພຸ້ນຊິແມ່ນບ້ານພູຟ້າເນາະ, ແຕ່ວ່າລຸ່ມນີ້ຂ້າພະເຈົ້າຊິບໍ່ຮູ້ ເພາະວ່າຫຼັງຈາກຂ້າພະເຈົ້າລົງລົດບັສມາແລ້ວເນາະ ກໍໄປເຂົ້າຄິວລົດ, ແຕ່ວ່າຢູ່ຄິວລົດກໍມີບ່ອນນອນຄືກັນ, ແຕ່ຂ້າພະເຈົ້າບໍ່ນອນເນາະ, ກໍເລີຍມີພົນລະເມືອງດີ ລະຜູ້ດີຊື່ແກ້ວ ຫຼວງສີເນາະ, ເພິ່ນໃຫ້ຄຳແນະນຳຂ້າພະເຈົ້າ, ລາວເຮັດການກ່ຽວກັບສາທາລະນະສຸກແຂວງເນາະ, ຂ້າພະເຈົ້າກໍໄດ້ຊື່ລາວແລ້ວເນາະ, ແລ້ວກໍລາວກໍຕິດຕາມຂ້າພະເຈົ້າລຽບຮ້ອຍເນາະ, ກໍເຮັດເປັນກຸ່ມໃຫ້ຂ້າພະເຈົ້າອີກ, ແຊໄປລຽບຮ້ອຍເນາະ, ຄືແກ້ວ ດວງສີ, ຂອບໃຈຫຼາຍເດີ ທີ່ເນາະ ຕິດຕາມຂ້າພະເຈົ້າ ແລ້ວກະແຊໄປອີກ ແລ້ວກະມີ ນ້ອງໜຶ່ງເນາະ ທີ່ວ່າມາສົ່ງຂ້າພະເຈົ້າ ລາວເປັນຜູ້ພາເຂົາເຈົ້າມາເຊົ່າ ພາຂ້າພະເຈົ້າຈາກຄິວລົດມາສົ່ງນີ້ ເອົານຳຂ້າພະເຈົ້າພຽງແຕ່ 15,000 ກີບ. ຄົນດີນະ. ຂ້າພະເຈົ້າບໍ່ມີລົດມາແລ້ວ ເພາະວ່າຢູ່ຄິວລົດເຂົາເຈົ້າບໍ່ມີລົດເດ້ ຂ້ານ້ອຍ. ເມືອງນີ້ກັນບໍ່ມີຕຸກໆເນາະ ບໍ່ມີຕຸກ. ຖ້າຢາກໄປ ຖ້າວ່າທ່ານຢາກໄປເນາະ ໃຫ້ເຂົາເຈົ້າໄປສົ່ງກໍໄດ້ເນາະ ຫຼືວ່າຂີ່ລົດຈັກເນາະ. ນີ້ບໍລິສັດທ່ອງທ່ຽວ ອັນນັ້ນກໍເຮືອນພັກຄືກັນນີ້ ເຮືອນພັກວິລລາອາເມຊົງ ວິລລາອາເມຊິງ sorry ວິລລາອາເມຊິງເກສເຮົາສ໌ ກໍເປັນບໍລິສັດທ່ອງທ່ຽວອີກ ບໍລິສັດທ່ອງທ່ຽວອາເມຊິງຜົ້ງສາລີ ບໍລິສັດລາວເທບຈະເລີນປະກັນໄພ. ວ້າວ ເປັນທັງເກສເຮົາສ໌ ແລ້ວກໍເປັນທັງບໍລິສັດທ່ອງທ່ຽວເນາະ. ວ້າວ ເຂົາເຈົ້າເຫັນບ້ານຢູ່ຫັ້ນເນາະ ເຫັນປ້າຍບ້ານຢູ່ຫັ້ນ ສະໜາມກິລາໄປທາງນັ້ນເນາະ ແລ້ວກໍບ້ານຈັນຕານ ໄປເບິ່ງບ້ານຈັນຕານ ເຫັນປ້າຍຢູ່ຫັ້ນເດ້. ແມ່ເຖົ້າ ອັນນີ້ບ້ານຫຍັງເນາະ? ໂອເຄ ອັນນີ້ບ້ານໂພນສະອາດແມ່ເຖົ້າເນາະ. ໂອ້ ອັນນີ້ບ້ານໂພນສະອາດເດີພີ່ນ້ອງເດີ ຕົວນີ້ບ້ານໂພນສະອາດເດ້. ໂອ້ ເຫັນປ້າຍລະພຸ້ນ ຕົວເທິງພຸ້ນບ້ານຟ້າເນາະ. ໂອ້ ໂອ້ ຕົວນີ້ແມ່ເຖົ້າວ່າບ້ານໂພນສະຫວ່າງນີ້ນະ. ຕົວນີ້ບ້ານໂພນສະຫວ່າງ ບ່ອນຂ້າພະເຈົ້າໄປເຊົ່າອັນນ່າ ໂຮເທວຢູ່ນີ້. ບັດນີ້ຫຍັບມານີ້ເຫັນປ້າຍບ້ານໂພນສະອາດບັດນີ້. ວ້າວ ນີ້ບ້ານໂພນສະອາດ ບ້ານໂພນສະຫວ່າງ ແລ້ວຕໍ່ໄປບ້ານພູຟ້າ. ຕົວນີ້ບ້ານໂພນສະຫວ່າງນີ້ ເຫັນປ້າຍຢູ່ຫັ້ນເດ້. ວ້າວ ລົງໄປນີ້ເປັນບ້ານໂພນສະອາດເບິດນີ້ນະ. ໂອເຄ ວ້າວ ຂ້າພະເຈົ້າພະຍາຍາມຊິທຳຄລິບໃຫ້ໄດ້ຫຼາຍສຸດເນາະ. ອັນນີ້ແມ່ນອັນນ່າ ເມືອງຜົ້ງສາລີເດີ ກໍເປັນແຂວງຜົ້ງສາລີອີກໜ້ອຍ ເປັນແຂວງຜົ້ງສາລີອີກເນາະ. ວ້າວ ເປັນແຂວງຜົ້ງສາລີອີກເນາະ. ແລ້ວເມືອງນີ້ເຂົາເຈົ້າຊິໄປແຍກໄປເມືອງ ຕົວນີ້ຕະກີ້ເປັນເມືອງເອກຂອງຜົ້ງສາລີເນາະ. ດຽວນີ້ເຂົາເຈົ້າຊິຍ້າຍໄປຢູ່ເມືອງ ຖາມແມ່ເຖົ້າລະມັນລືມເນາະ ແຕ່ວ່າບ້ານຜົ້ງສາລີນີ້ ເມືອງຜົ້ງສາລີນີ້ ເຂົາເຈົ້າຊິໄປຕັ້ງເມືອງໃໝ່ ເມືອງບຸນເໜືອເນາະ. ເມືອງບຸນເໜືອຊິເປັນເມືອງໃໝ່ ຕໍ່ໄປຊິເປັນເມືອງເອກເນາະ. ເພາະວ່າເພິ່ນວ່າຢູ່ນີ້ມັນແຄບຫຼາຍ ແລ້ວຊິເອົາເມືອງຜົ້ງສາລີນີ້ຍ້າຍໄປຢູ່ເມືອງບຸນເໜືອ ເຮັດເມືອງບຸນເໜືອເປັນເມືອງເອກເນາະ. ກໍໄດ້ຂໍ້ມູນໄປຈັ່ງຊັ້ນ. ກໍຍາມຮອດນີ້ແລ້ວ ມັນກະຊິຄ່ຳໆໜ້ອຍໜຶ່ງແລ້ວເນາະ. ຢູ່ນີ້ມັນມີເດີ ໜອງຂຽວ ມີໜອງຂຽວເນາະ ພູຟ້າ ແລ້ວມີເຂື່ອນນ້ຳງື່ມ ບໍ່ແມ່ນເຂື່ອນນ້ຳງື່ມ ເຂື່ອນນ້ຳຫັ້ນລະ ເຂື່ອນນ້ຳ 3 ເຂື່ອນນ້ຳ 4 ແລ້ວກະມີຫຍັງອີກ ຕົ້ນໄມ້ 300 ປີ 400 ປີເນາະ. ເບິ່ງຂ້າພະເຈົ້າຈະເຮັດໄດ້ບໍ່ມື້ອື່ນເນາະ. ແຕ່ວ່າຂ້າພະເຈົ້າມານີ້ ໂອ້ ອັນນີ້ຕະຫຼາດເດ້ນີ້ ຕະຫຼາດໃຫຍ່ແລ້ວນີ້ນະ ເຫັນແລ້ວບັດນີ້. ໂອເຄ ເປັນຕະຫຼາດໃຫຍ່ເນາະ. ວ້າວ ຄລິບທຳອິດເດີນະ ຂ້ານ້ອຍນີ້ນະ ຂ້ານ້ອຍຊິຍ່າງກັບ ເພາະວ່າຢ້ານຫຼົງ ເພາະວ່າມັນຄ່ຳແລ້ວເນາະ ເພາະວ່າມັນຄ່ຳແລ້ວ. ເປັນບ້ານໂພນສະອາດ ບ້ານໂພນສະຫວ່າງ ບ້ານພູຟ້າ ຈື່ມາໝົດແລ້ວເນາະ. ແລ້ວບ່ອນທີ່ເປັນໜ້າທ່ອງທ່ຽວລະແມ່ນມື້ແລງ ໜອງຂຽວ ໜອງຂຽວເນາະ. ແລ້ວກະ ໂອ້ ມື້ນີ້ເລກອອກເດ້ເນາະ ມື້ນີ້ເລກອອກເນາະ. ຈັກໜ້ອຍກັບມາເດີ ໄປອາບນ້ຳກ່ອນເດີ. ເຮົາຫາກໍມາແຕ່ອັນ ຫາກໍມາແຕ່ອຸດົມໄຊ ຄັບ ຮະ? ບໍ່ຮູ້ແລ້ວ ບໍ່ຮູ້ແລ້ວ. ມາອຸດົມໄຊນີ້ ກາຍມາແລ້ວນີ້ ຢູ່ແຂວງ ຢູ່ຜົ້ງສາລີ. ອຳເພີຜົ້ງສາລີ ອັນນີ້ນະ ຜົ້ງສາລີຮູ້ແລ້ວ. ຍ້າຍແຂວງໄປ ໄປຢູ່ເໜືອ. ໂອ້ ມາແລ້ວ ກາຍມາແລ້ວເມືອງເໜືອ ແມ່ນລະ ເຫັນລະ ເຫັນຢູ່. ຫຼາຍຄົນຢາກມາ ເຮົາກໍຍັງຢາກມາ ບໍ່ເຄີຍເຫັນຈັກເທື່ອ. ບໍ່ເຄີຍມາຈັກເທື່ອ. ບໍ່ເຄີຍມາຈັກເທື່ອແມ່ເຖົ້າ. ບ້ານເຈົ້າ. ດຽວນີ້ໄປຕັ້ງບ້ານໃໝ່ຫັ້ນເດ. ໄປຕັ້ງບ້ານຢູ່ເມືອງເໜືອເນາະ. ໂອເຄ. ຍ້າຍໄປເມືອງເໜືອ. ຂອບໃຈນຳແມ່ເຖົ້າເດີ. ຊິຢູ່ນີ້ປະມານສອງຄືນນີ້ລະ ສອງສາມຄືນນະ. ແຕ່ມື້ນີ້ມາຮອດຄ່ຳແລ້ວ ຈັກໜ້ອຍຊິໄປຍ່າງຫຼິ້ນໜອງຂຽວບໍ່? ຍ່າງລົງໄປນີ້ບໍ່? ໂອ້ ໄປອາບນ້ຳກ່ອນ. ໂອເຄ ໄປທາງພຸ້ນ ທາງເທິງກໍໄດ້ບໍ່? ໄປທາງບ້ານໂພນສະອາດກໍໄດ້ເນາະ ໄປທາງໂພນສະຫວ່າງເນາະ ໂພນສະຫວ່າງກໍໄດ້ເນາະ. ໂອ້ ຂອບໃຈຫຼາຍໆ. ທາງນີ້ດີກ່ອນເນາະ ມາທາງນີ້ດີກ່ອນບໍ່? ທາງນັ້ນມໍກ່ອນເນາະ ໄປໜອງຂຽວຫັ້ນນະ ທາງນັ້ນມໍກ່ອນເນາະ. ໂອ້ ໂອເຄ ຂອບໃຈນາງ. ວ້າວ ວ້າວ ຄົນດີ ຄົນດີ ຄົນດີ. ສະບາຍດີ. ວ້າວ ຂາຍເລກເດ້ ມື້ນີ້ເລກອອກນີ້. ຂາຍປີ້ງເດ້ແຖວນັ້ນເນາະ ຂາຍປີ້ງເນາະແຖວນັ້ນເນາະ. ວ້າວ ແຖວນີ້ຂາຍເຂົ້າພີ່ນ້ອງ. ວ້າວ ໄດ້ຄລິບໜຶ່ງແລ້ວເນາະ ໄດ້ຂໍ້ມູນໜ້ອຍໜຶ່ງແລ້ວ ເປັນຄລິບທຳອິດເນາະ ເປັນຄລິບທຳອິດ. Okay. Let me say in English little bit. This district is Phongsali, also province, the same name. So next, they will move this district go to ເມືອງເໜືອ district. From here about almost 2 hours. I already passed that. Yeah, you can follow my clip for travel from Udomsai to Phongsali. Yeah, if you want to. Yeah. So they will move this district, Phongsali, go to ເມືອງເໜືອ. So ເມືອງເໜືອ will be downtown of the Phongsali province. Okay. Yeah. This is, from there is ໂພນສະອາດ. You see the side there? The ໂພນສະອາດ village. Over here is ໂພນສະຫວ່າງ village. Wow. Next to ໂພນສະຫວ່າງ is ພູຟ້າ village. Wow. Let's go up a little bit. The weather is now a little bit cold now. Now. ອັນນີ້ຊິແມ່ນຮ້ານອາຫານນີ້. ວ້າວ ເປັນຮ້ານອາຫານ. ສະບາຍດີ. ວ້າວ ແມ່ນຮ້ານອາຫານເນາະ. ໂອເຄ ວ້າວ. ວ້າວ ເຂົາເຈົ້າເຫັນເຮົາຈະນົບມືໄຫວ້ເດີພີ່ນ້ອງເດີ. ວ້າວ make me proud, make me proud. ວ້າວ. ຂ້າພະເຈົ້າພະຍາຍາມຊິຍ່າງຂຶ້ນຄ່ອຍໜ້ອຍໜຶ່ງ. ມື້ນີ້ຕ້ອງເຮັດວຽກໜັກຂະໜາດນີ້ເນາະ ຕ້ອງເຮັດໜັກຂະໜາດນີ້. ເພາະວ່າຂ້າພະເຈົ້າຊິພະຍາຍາມຊິໄປນອນເທິງໆພຸ້ນເນາະ ນອນໂຮງແຮມຄືນ 100,000 ກີບ ລະເຂົາເຈົ້າພັດໃຫ້ຢູ່ແຕ່ຄືນດຽວເນາະ ຢູ່ສອງຄືນ ເພາະວ່າເຂົາເຈົ້າຈອງໄວ້ແລ້ວ ມື້ອື່ນມີຄົນຈອງໄວ້ແລ້ວ ເພາະວ່າມື້ນີ້ວັນສຸກ ມື້ອື່ນເປັນວັນເສົາ. ອັນນີ້ກໍເປັນຮ້ານອາຫານ ຂ້າພະເຈົ້າຕ້ອງເບິ່ງໄວ້ເນາະ ຮ້ານອາຫານ. ວ້າວ ຍ່າງຂຶ້ນມານີ້ Like San Francisco. Like San Francisco. Wow. Yeah. Over here like ຫ້ວຍຊາຍ remember? Like ຫ້ວຍຊາຍ. ໄປເລີຍ ບໍ່ເປັນຫຍັງ. ວ້າວ ຄົນນີ້ໃຈດີໝົດເນາະ ຄົນນີ້ໃຈດີໝົດ. I like it over here. Somebody say they don't like ຫ້ວຍຊາຍ. ຂ້າພະເຈົ້າ like it. Look at that. Yeah. Like San Francisco in California, USA. Yeah. ບາງຄົນວ່າເຂົາເຈົ້າບໍ່ມັກ ເພາະວ່າມັນບໍ່ມີສີ່ແຍກ. ວ້າວ ໂຕໃດເປັນໜອງຂຽວເນາະ? ຍ່າງລົງໄປນີ້ເລີຍບໍ່? ໂອ້ ຂອບໃຈ. ວ້າວ ໂອ້ ຄົນຢູ່ນີ້ໃຈດີຫຼາຍ. ຄົນຜົ້ງສາລີໃຈດີເດີພີ່ນ້ອງເດີ. ຖາມຫຍັງກໍບໍ່ໄດ້ຂີ້ຄຸຍເນາະ ຖາມກໍບໍ່ໄດ້ຂີ້ຄຸຍເດີ. ຂ້າພະເຈົ້າກໍທ່ຽວມາຫຼາຍແລ້ວ. ອຸດົມໄຊເນາະ ແຂວງອຸດົມໄຊ ແຂວງຫຼວງນ້ຳທາ ແຂວງບໍ່ແກ້ວ ບັດນີ້ແມ່ນແຂວງຜົ້ງສາລີ. ວ້າວ ວ້າວ ມັນເປັນຄ້ອຍລົງໄປເລີຍຂະໜາດນັ້ນ. Look at that. Look at that. Look at the house on the mountain there. Look at that. Wow. This is like California or Seattle, USA. Wow. Look at that. ວ້າວ ອັນນີ້ກໍເປັນຮ້ານອາຫານອີກນະ. ວ້າວ ບໍ່ອຶດເດ້ນີ້ ສະບາຍ ສະບາຍລະຂ້າພະເຈົ້າ. ແຕ່ວ່າບໍ່ມີແຕ່ອັນນ່າ ລົດຈ້າງນະເດີ ບໍ່ມີຕຸກຕຸກບໍ ບໍ່ມີສຳລໍ້ບໍ ຫຼືບໍ່ມີລົດໃຫ້ເຊົ່າເນາະ. ວ້າວ ຂ້າພະເຈົ້າໄປຫຼາຍເມືອງແລ້ວ ແຖວນີ້ເຂົາເຈົ້າບໍ່ມີລົດໃຫ້ເຊົ່າເດີ. ອຸດົມໄຊແຮ່ງແລ້ວ ບໍ່ມີ ເພາະວ່າເຂົາເຈົ້າມີລົດໄຟຟ້າເນາະ. ອຸດົມໄຊເຂົາເຈົ້າມີລົດໄຟຟ້າ. ວ້າວ ວ້າວ ມີຫຍັງອັນນີ້ ສູນຂໍ້ມູນຂ່າວສານການທ່ອງທ່ຽວ. ໂອເຄ ວ້າວ ລົງໄປຄ່ອຍອີກ. ວ້າວ ລົດນີ້ພີ່ນ້ອງນະ. ວ້າວ ຢູ່ຈັກອັນເດືອນໜຶ່ງມັນຈ່ອຍລົງລົດນີ້ນະພີ່ນ້ອງເນາະ. ວ້າວ ນີ້ລະເຂົາເອີ້ນວ່າເມືອງຢູ່ເທິງພູແທ້ໆລະນີ້ນະ. ເຮັດໃຫ້ວ່າບໍ່ມັກເນາະ. ບາງຄົນວ່າບໍ່ເຫັນສີ່ແຍກແລ້ວບໍ່ມັກວ່າຊັ້ນເດ້. ໂອ້ຍ ຂ້າພະເຈົ້າກໍມັກສຸດຂີດລະ. ໃສລະ ເປັນໜອງ ເພິ່ນວ່າຍ່າງມາໜອງຂຽວ ມານີ້ ຍັງບໍ່ເຫັນ. ວ້າວ ວ້າວ ຢ່າວ່າເພິ່ນບີບເອົາເຮົາຊັ້ນດອກ. ວ້າວ ຢູ່ລຸ່ມນີ້ບໍ່ ໜອງຂຽວ ແມ່ນບໍ່? ໂອ້ ຢູ່ລຸ່ມຫັ້ນບໍ່? ໂອ້ ຂອບໃຈເນີ. ເບິ່ງດູນະ ຂ້ານ້ອຍຖາມກໍຕອບປັບໂລດ. ຄົນຜົ້ງສາລີຄົນດີເດີ. ວ້າວ ດີ ດີ ດີ. ວ້າວ ໄປເບິ່ງທາບທາມເບິ່ງກ່ອນນະ ຂ້ານ້ອຍເນາະ ເພາະວ່າໄດ້ຂໍ້ມູນວ່າອັນທີ່ມີຊື່ສຽງແມ່ນໜອງຂຽວເນາະ ແລ້ວກໍພູຟ້າ ແລ້ວກໍເຂື່ອນ ແລ້ວກົກໄມ້ 300-400 ປີເນາະ. ວ້າວ ວ້າວ ຢ່າລືມກົດໄລ້ ກົດແຊ ໃຫ້ຄວາມເຫັນ ກົດຕິດຕາມ ແລະ ກົດກະດິ່ງນຳຂ້ານ້ອຍເດີ. Don't forget to like, comment and subscribe with bell, please. Wow, because I adventure a lot to make the clip here. Yeah, wow. ຄ້ອຍອີ່ຫຼີຫຼໍເດ້ຂ້ານ້ອຍ. ວ້າວ ນີ້ຄືໜອງຂຽວ. ວ້າວ See, go look up there. Wow, like a San Francisco. Wow. ອັນນີ້ໜອງຂຽວຍາມຄ່ຳເດີພີ່ນ້ອງເດີ. ໜອງຂຽວຍາມຄ່ຳ. ວ້າວ ສະບາຍດີ. ວ້າວ ນີ້ໜອງຂຽວເນາະ ເນາະ. ວ້າວ ແຖວນັ້ນກໍຊິແມ່ນຮ້ານອາຫານອັນນັ້ນເນາະ. ວ້າວ ເປັນຫຍັງເຂົາຈຶ່ງເອີ້ນໜອງຂຽວ? ຂ້າບໍ່ເຂົ້າໃຈ. ມື້ໜ້າຂ້າພະເຈົ້າຊິຖາມເນາະ. ວ້າວ ເບິ່ງເຮືອນພີ່ນ້ອງ ເບິ່ງເຮືອນ ເຮືອນຢູ່ເທິງພູ. ວ້າວ ວ້າວ ນີ້ຊິແມ່ນຮ້ານອາຫານເນາະ. ວ້າວ ອັນນີ້ແມ່ນຮ້ານອາຫານ. ວ້າວ ກໍປະມານນີ້ເດີຂ້ານ້ອຍເດີ ຄລິບທຳອິດເນາະ. ມາຮອດແລ້ວກໍເຮັດເລີຍ. ຂ້າພະເຈົ້າຊິຍ່າງກັບຄືນໄປໂຮງແຮມເນາະ ເພື່ອໄປອາບນ້ຳອາບທ່າ ແລ້ວກໍເມື່ອຍຫຼາຍແລ້ວເນາະ ກໍພະຍາຍາມຊິມາຍ່າງເລາະອີກຈັກລອບ ເພື່ອໃຫ້ພີ່ນ້ອງເຮົາໄດ້ເຫັນວິວສວຍງາມຂອງເມືອງຜົ້ງສາລີ ແຂວງຜົ້ງສາລີເນາະ. So ຂ້າພະເຈົ້າຂໍປິດຄລິບຕົວນີ້ເນາະ. ຂອບໃຈທີ່ເຂົ້າມາຊົມ ຢ່າລືມກົດໄລ ໃຫ້ຄອມເມັນ ກົດຕິດຕາມໃຫ້ເດີ. So thanks for watching. Don't forget to like, comment and subscribe with bell, please. Have a nice day, guys. See you next clip in Phongsali. Good luck.